ເອື້ອຍອອກນອກແລ້ວ. ອອກນອກ ຈັກໜ້ອຍລາວມາ. ຖອກ ຖອກໂລດ ຖອກ ຖອກ ຖອກຫຼາຍໆ ຖອກເລີຍ ຖອກເບິດໂລດ. ອີຫຍັງກະ ອີຫຍັງ ເປັນຫຍັງ ເປັນຫຍັງ ຮະ? ເງິນ. ເງິນຫຍັງ? ອ້າຍເຈັບປະບໍ່? ເອົາອີກແລ້ວ ເອົາອີກແລ້ວພີ່ນ້ອງ ເວົ້າເລື່ອງເງິນນີ້ມີແຕ່ບໍ່ເຈັບປະພີ່ນ້ອງນະ. ເຫັນເງິນ ໃສ່ ຈັບມາເບິ່ງ ຈັບເບິ່ງ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ຕອນນີ້ກະມາຫານ້ອງບອງພີ່ນ້ອງເນາະ ເຮົາຊິໄປເຊີໄພຣສ໌ນ້ອງບອງ ເພາະວ່າມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ພີ່ນ້ອງເນາະ ເຮົາກະເລີຍໄປເຊີໄພຣສ໌. ບໍ່ຮູ້ວ່ານ້ອງບອງຢູ່ເຮືອນຫຼືບໍ່ພີ່ນ້ອງເນາະ. ເຮົາຊິໃສ່ເງິນໃສ່ຂະໜົມກ່ອນພີ່ນ້ອງເນາະ ບໍ່ວ່າກັນ ມີແຕ່ວ່າໄປເບິ່ງໄປຊົມນຳກັນເນາະ ເລື່ອງຈຳນວນເງິນວ່າເທົ່າໃດ ໄປເບິ່ງໄປຊົມນຳກັນ ຢູ່ກັບນ້ອງບອງພີ່ນ້ອງເນາະ. ໄປ ໄປພໍ່ແມ່ພີ່ນ້ອງ ຫານ້ອງບອງກ່ອນພີ່ນ້ອງເອີຍ. ສະບາຍດີເດີ. ສະບາຍດີພໍ່. ສະບາຍດີນ້ອງ. ໂດຍ ຂຶ້ນມາ. ເຈົ້າ ພໍ່ເຫັນ ຫາກະເຫັນໜ້າພໍ່ພີ່ນ້ອງເນາະ. ໂດຍ. ສະບາຍດີເດີ. ສະບາຍດີເດີອ້າຍເຈັບ. ສະບາຍດີເດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ. ໂດຍ ສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີໝົດສູ່ຄູ່ສູ່ຄົນເດີ. ໂດຍ ໂດຍ. ກຽມແລ້ວ ຊິໄປໃສ? ໄປດຳນາ. ໄປດຳນາ. ໂດຍ. ສະແດງວ່າເຮົາມາລົບກວນແລ້ວຊັ້ນ ກັບກ່ອນເດ້. ບໍ່ເປັນຫຍັງ. ເອີຍ ເຮັດຈັ່ງໃດບັດນີ້ ຢູ່ໄກບໍ່ນານີ້? ໃກ້ຕີນພູບ້ານນ້ອງກັນນະ. ໂອ້ ໃຫ້ໄປເບິ່ງບໍ່? ໃຫ້ບໍ່? ບໍ່ເຈັບໄປ. ໃຫ້. ຢາກໄປເບິ່ງວິຖີຊີວິດຂອງນ້ອງຫັ້ນແຫຼະ ໃຫ້ບໍ່? ໃຫ້. ຂີ່ລົດໄປບໍ່ ຫຼືວ່າຍ່າງເອົາ? ຍ່າງເອົາ. ເອົ້າ ໂອ້ຍ ໂອ້ ຕາຍລະ ຍ່າງເອົາ. ໂດຍ. ບໍ່ເຊື່ອແຫຼະ ມັນໄກເດ້. ອ້າຍໄປສົ່ງບໍ່? ຄັນຊັ້ນໃຫ້ອ້າຍໄປສົ່ງກໍໄດ້. ພໍດຽວນ້ອງບໍ່ກ້າມານະ. ບໍ່ກ້າໄປ. ໂດຍ. ອໍ ບໍ່ໄດ້ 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 ອ້າຍຍອມ ຈັກໜ້ອຍພາລົດລົ້ມນີ້ ອັນຕະລາຍເດ້. ບໍ່ ໄປສົ່ງຢູ່ແຄມທາງກໍໄດ້ແລ້ວ ນ້ອງໄປເອງຢູ່ນານະ. ເອີ ຍ່າງໄປ. ໂດຍ. ໄກບໍ່? ໄກ. ຕ້ອງໂທຂອບນ້ອງເດີມກ່ອນພີ່ນ້ອງ. ເຮັດຈັ່ງໃດບາດນີ້ ໄດ້ຍິນຂ່າວວ່າ ບ່າວຕູນບ່າວນົງກໍໄດ້ມາບໍ່ມື້ວານນີ້? ໂດຍ ມາ. ມາ ມີຂອງມາຝາກບໍ່? ມີຫຍັງ? ມີບໍ່? ແນວຂອງມາຝາກຫັ້ນນະ ບ່າວນົງກັບບ່າວຕູນ. ມີ. ມີຫຍັງລະ? ສາລີ. ສາລີ. ໝາກຖົ່ວ. ໝາກຖົ່ວ. ໂດຍ. ແຕ່ວ່າຊ່ວງນີ້ບໍ່ໄດ້ໄປນຳກັນພີ່ນ້ອງເນາະ ເພາະວ່າບ່າວເຈັບກະມີພາລະກິດຕ່າງພີ່ນ້ອງ. ບ່າວເຈັບກະສ້າງຫ້ອງນ້ຳໃຫ້ນ້ອງເດີມພີ່ນ້ອງເນາະ. ທາງບ່າວຕູນກັບບ່າວນົງເພິ່ນກະເຮັດເຮືອນຄົວໃຫ້ນ້ອງສາລີພີ່ນ້ອງເນາະ ກໍເລີຍບໍ່ໄດ້ໄປນຳກັນ ເພາະວ່າເຮົາໄດ້ແບ່ງວຽກຮຽບຮ້ອຍພີ່ນ້ອງເນາະ. ແຕ່ວ່າກັບນ້ອງບອງ ຄັນໄດ້ວຽກອັນນີ້ອັນນັ້ນກະ ຈຶ່ງໄປນຳກັນພີ່ນ້ອງເນາະ. ບາງທີກໍຄອບຄົວນ້ອງຊິມແດ່ ເຮົາກໍຊິໄປນຳກັນພີ່ນ້ອງເນາະ. ແຕ່ວ່າຕອນນີ້ເຮົາແຍກຢູ່ໜ້ອຍໜຶ່ງພີ່ນ້ອງເນາະ ກໍບໍ່ວ່າກັນ. ນ້ອງຊິມຢູ່ບ້ານໃດ? ນ້ອງຊິມກໍຢູ່ບ້ານອາລີງຫັ້ນລະ. ໂດຍ. ນ້ອງຊິມ ໝູ່ຂອງນ້ອງເດີມ. ບ່າວໜຸ່ມບໍ່ໄດ້ຖາມບໍ່ເລື່ອງໄມ້ເລື່ອງຕໍຫຍັງ? ຖາມຢູ່. ຖາມເບິດນະ ອີຫຍັງທີ່ຍັງວ່າບໍ່ທັນຄົບອັນນີ້ນະ. ບ່າວເຈັບກໍຊິຖາມ ເອົາເຢີ ອ້າຍເພິ່ນວ່າຈັ່ງໃດ? ຍັງບໍ່ທັນຄົບອີຫຍັງແດ່ເພິ່ນວ່າ? ສັງກະສີ ໄມ້ແປ້ນກໍຍັງບໍ່ທັນຄົບ. ປະມານເທົ່າໃດ? ປະມານ ນ້ອງບໍ່ຮູ້ຄືກັນ. ແຕ່ບ່າວເຈັບກໍຊິຖາມບ່າວໜຸ່ມຕື່ມວ່າເທົ່າໃດເທົ່າໃດພີ່ນ້ອງເນາະ. ແລ້ວກໍເສົາ ເສົາຫັ້ນຄົບຢູ່ ແຕ່ວ່າມັນນ້ອຍ ເສົານ້ອຍໆນະ ຈັກຊິໃຊ້ໄດ້ຫຼືບໍ່. ຈັ່ງວ່າ ຄືບ້ານນ້ອງເດີມ ມັນກໍມີຕົວນ້ອຍ ມັນກໍມີຕົວໃຫຍ່ ກໍເຮັດໄດ້ຄືກັນ. ຄັນໄດ້ກໍດີຄືກັນ. ໂດຍ ແລ້ວກໍມື້ນັ້ນກໍບ່າວເຈັບກໍໄດ້ແຈ້ງນ້ອງບອງແລ້ວວ່າມີງົບ 4000 ບາດພີ່ນ້ອງເນາະ. ມີແລ້ວ ແຕ່ວ່າມື້ນີ້ຊິໄປເອົາເງິນກ່ອນເດີ. ມື້ໜ້າກໍຊິມາມອບໃຫ້ນ້ອງຄືເກົ່າ ແລ້ວກໍເກັບນຳບ່າວເຈັບຄືເກົ່າຫັ້ນແຫຼະ. ເຮົາຊິຊື້ອີຫຍັງ ເຮົາຊື້ໂຮມໄວ້ ໂຮມໄວ້ ໂຮມໄວ້ ຊ່ຳຊາມັນຊິຄົບ ແມ່ນບໍ່? ຈຶ່ງເຮັດໄດ້ນະ ເພາະວ່າຄັນເຮົາຊິເຮັດແລ້ວ ຢ້ານວ່າມັນບໍ່ມີງົບພີ່ນ້ອງເນາະ. ເຮົາຕ້ອງມີເທົ່າໃດ ເຮົາຊື້ໄປກ່ອນ ເຮົາຊື້ໄປກ່ອນ ຊື້ໄວ້ ຊື້ໄວ້ ແບບນັ້ນພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ຊື້ຂະໜົມມາຝາກນ້ອງບອງ ນ້ອງເພິ່ນວ່າຢາກກິນຂະໜົມພີ່ນ້ອງເນາະ ຍິນຂ່າວວ່າຢາກກິນຂະໜົມກໍເລີຍ. ພີ່ສາວເດ້? ຢູ່ນອກ. ຢູ່ນອກບໍ່? ຄິດວ່ານອນ. ກິນແລ້ວບໍ່? ຢາຫຍັງກິນບໍ່? ຍັງ. ອ້າວ ຄືບໍ່ກິນ? ແມ່ເພິ່ນວ່ານີ້ກິນແລ້ວກໍຫາຍແລ້ວຢານັ້ນນະ ເພາະວ່າຫຼາຍຄົນແລ້ວກໍກິນ. ເພາະວ່າຕອນນີ້ກິນຢານຳຢູ່ຄລີນິກໃຫ້ມັນໝົດກ່ອນ. ບໍ່ໄດ້ແລ້ວຊັ້ນ ບໍ່ຫາຍແລ້ວ. ຄິດວ່າແຕ່ມື້ນັ້ນນີ້ໃຫ້ນ້ອງເພິ່ນກິນເລີຍ ໜ້າຈະເຊົາແລ້ວບາງທີນີ້ກໍໄດ້ ຢາມັນດີເດ້. ເຮັດຈັ່ງໃດບາດ? ເຈີພໍ່ຂອງນ້ອງເມື່ອກີ້ນີ້ ຫາກໍເຫັນ ແຕ່ລາວບໍ່ໄດ້ເວົ້າຫຍັງ ມີແຕ່ຊີ້ເສັ້ນເຂົ້າໃນນີ້ ນ້ອງບອງຫັ້ນ ນ້ອງບອງ ບໍ່ ບໍ່ຮູ້ພາສາ. ບໍ່ຮູ້ພາສາຫຍັງ ບໍ່ຮູ້ເລີຍ. ໂດຍ ຮູ້ແຕ່ພາສາບ້ານນ້ອງເອງ. ບໍ່ຕິ ບໍ່ຕິ. ແຕ່ວ່າອ້າຍຊື້ຂະໜົມໃຫ້ກ່ອນ. ໂດຍ ຂອບໃຈຫຼາຍໆເດີ. ໄດ້ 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 ແກະກິນກ່ອນ. ແກະເປັນບໍ່? ເປັນ. ເອົາອອກກ່ອນ ເອົາອອກເລີຍຈານ. ເອົາອອກແລ້ວຖົງ ຈັບ ແກະມັນເບິດໂລດ. ເສຍດາຍຫຍັງກໍຢູ່ເຮືອນກໍຖອກແລ້ວແກະເລີຍ ແກະແລ້ວກໍຖອກ ຊິຢ້ານຫຍັງ ສ່ຳຂະໜົມຊື່. ມັກບໍ່? ແກະໂລດ ອັນນີ້ແກະໂລດ. ໄປກິນນຳກັນ. ໄປວ່າສະໃພ້ ສະໃພ້ເອື້ອຍບໍ່? ຖອກຂະໜົມໄວ້ ຖອກຂະໜົມໄວ້ ບັດລາວຂຶ້ນລາວກໍເຫັນ. ສະໃພ້ບໍ່? ຖອກໄວ້ນີ້ ໄດ້ບໍ່? ກໍປຸກລາວ ບາງທີລາວນອນຢູ່ໃນກໍມີ. ຕອນນ້ອງລົງໄປລຸ່ມເມື່ອກີ້ນີ້ ຈະຖອກລົງນີ້. ເອື້ອຍອອກນອກແລ້ວ. ອອກນອກ ເຈົ້ານາຍລາວມາ ຖອກ ຖອກໂລດ ຖອກ ຖອກ ຖອກຫຼາຍໆ ຖອກເລີຍ ຖອກເບິດໂລດ. ອີຫຍັງກະ ອີຫຍັງ ເປັນຫຍັງ? ເປັນຫຍັງ? ຮະ? ເງິນ. ເງິນຫຍັງ? ອ້າຍເຈັບປະບໍ່? ເອົາອີກແລ້ວ ເອົາອີກແລ້ວພີ່ນ້ອງ. ເວົ້າເລື່ອງເງິນນີ້ມີແຕ່ບໍ່ເຈັບປາກພີ່ນ້ອງນະ. ເຫັນເງິນ ໃສ່ ຈັບມາເບິ່ງ ຈັບເບິ່ງ. ນີ້ ນັບເບິ່ງເທົ່າໃດ. ຄືເດ້ ນ້ອງນັບຄືເດ້ ຄືຄົນເຄີຍມີເງິນນີ້. ລືມແລ້ວ. ດີໃຈບໍ່? ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 19 20 22 25. ຖືກເທົ່າໃດເສຍ 25? 2 ລ້ານບໍ່? 2 ລ້ານ 5. 2 ລ້ານ 5. ບໍ່ມີປາຍບໍ່? ບໍ່. 2,550,000 ແມ່ນບໍ່? ເຫຼືອໃບໜຶ່ງເມື່ອກີ້. ໂດຍ. ບໍ່ຮູ້ວ່າເປັນເງິນໃຜ ບາງທີກໍມາຕິດແດ່ນີ້ແຫຼະ ພີ່ນ້ອງເນາະ. ເງິນຈາກເທວະດາ. ເອົາອີກແລ້ວ ເທວະດາອີກ ພີ່ນ້ອງເນາະ. ເອີຍ ເຄີຍຈັບບໍ່ເງິນສ່ຳນີ້? ເຄີຍຈັບບໍ່? ບໍ່. ບໍ່ເຄີຍ? ບໍ່. ເອົາ ປົກກະຕິນີ້ນ້ອງທຳງານຫຼາຍສຸດໄດ້ເທົ່າໃດ? ໄດ້ແຕ່ 300,000 ຫຼື 500,000 ຄັນເກັບໄດ້. ໂອ້ ສະແດງອັນນີ້ນີ້ກາຍສາມທົບພຸ້ນພີ່ນ້ອງ. ຈັ່ງໃດເດ້ບັດນີ້ເດ້ ຈັບເງິນນີ້ກໍໄດ້. ເບິ່ງກ່ອນພີ່ນ້ອງ. ໃສ່ ທີ່ຈິງກະ ອັນນີ້ແມ່ນເງິນອ້າຍຫັ້ນແຫຼະ ຢາກເຊີໄພຣສ໌ນ້ອງ ແຕ່ວ່າບໍ່ຈັກຊິເຊີໄພຣສ໌ຈັ່ງໃດ ໂຕມາຄົນດຽວຈັກຊິເຮັດຈັ່ງໃດ. ຄັນທີມງານມານຳກະໜ້າຈະໄດ້ຢູ່ພີ່ນ້ອງເນາະ. ອັນນີ້ຕ້ອງໃຊ້ຖອກອັນນີ້ອັນນັ້ນຢູ່ ມັນບໍ່ຄັກປານໃດພີ່ນ້ອງເນາະ. ນີ້ກະຄັນຊິວ່າກະເງິນຜູ້ໃຫຍ່ໃຈບຸນຫັ້ນແຫຼະ ເງິນຜູ້ໃຫຍ່ໃຈດີໃຫ້ມາສົມທົບ ຊື້ໄມ້ຊື້ຫຍັງກໍໄດ້. ໂດຍ. ຜູ້ໃໝ່ເດ້ ບໍ່ແມ່ນຜູ້ເກົ່າເດ້. ຜູ້ເກົ່າ ອ້າຍຊິເອົາມື້ນີ້ ແລ້ວກໍມາມອບໃໝ່. ຕອນນີ້ນີ້ຄົນຕ່າງ. ອັນນີ້ກໍຜູ້ໃຫຍ່ໃຈບຸນຈາກໄທ ກຸງເທບ. ເຈົ້າດຽວບໍ່? ບໍ່ ບໍ່. ຄົນໃໝ່ ຜູ້ໃຫຍ່ໃຈບຸນຈາກຝັ່ງໄທຫັ້ນແຫຼະ ຢູ່ກຸງເທບມະຫານະຄອນ. ບໍ່ເຈັບກໍບໍ່ເຄີຍໄປດອກ ແຕ່ວ່າພໍ່ເພິ່ນກໍເວົ້າແບບນັ້ນ ເປັນຜູ້ຊາຍ. ເພິ່ນຝາກມາໃຫ້ນ້ອງບອງ 4,000 ບາດພີ່ນ້ອງ 4,000 ຕົກຢູ່ 2,520,000 ກີບ. ແຕ່ວ່າບໍ່ເຈັບກໍເພີ່ມໃຫ້ເລີຍ 30,000 ໃຫ້ມັນເປັນ 2,550,000 ເລີຍ ມັນຈຶ່ງອັນນັ້ນງ່າຍພີ່ນ້ອງເນາະ. ບໍ່ເຈັບກໍບໍ່ຈັກຊິເຮັດແນວໃດລະ ເລື່ອງເງິນມີແຕ່ຊິໄປປຶກສາອ້າຍອານົງກ່ອນ ເຮົາຊິຊື້ອີ່ຫຍັງກ່ອນ ເພາະວ່ານຳບໍ່ເຈັບສະແດງວ່າຕອນນີ້ມີ 8,000 ບາດແລ້ວ. ມື້ນັ້ນນີ້ 4,000 ແມ່ນ ມື້ນັ້ນ 4,000 ອັນນີ້ 4,000 ແຕ່ວ່າມື້ນີ້ຊິໄປເອົາເງິນໂຕມື້ນັ້ນຫັ້ນ ເພາະວ່າເຮົາບໍ່ທັນໄປເອົາຫັ້ນນະ ແຕ່ວ່າເງິນມັນບໍ່ເສຍດອກ. ໂດຍ. ເຮົາຊິສົມທົບສ້າງນີ້ແຫຼະ ເຮືອນໃຫ້ນ້ອງຫັ້ນແຫຼະ ເທື່ອລະໜ້ອຍ ເທື່ອລະໜ້ອຍ. ບາງທີຈັກໜ້ອຍກໍມີເຂົ້າມາອີກ ເຮົາກໍບໍ່ທັນໝັ້ນໃຈ ແຕ່ວ່າເຮົາກຳລັງໄດ້ຢູ່ 8,000 ແລ້ວ. ເງິນອັນນີ້ກໍໄປມອບໄປຊື້ ຈັກໜ້ອຍກໍເອົາຄືນ ໄປຊື້ເຄື່ອງຄືເກົ່າຫັ້ນແຫຼະ. ໂດຍ. ເອີຍ ບໍ່ແມ່ນວ່າໃຫ້ນ້ອງໃສ່ອັນນີ້ເດ້ ເຮົາຊິສົມທົບອັນນີ້ແຫຼະ ເພື່ອນ້ອງ ໃຫ້ພວກອ້າຍປະກໍດີຄືກັນ. ແມ່ນ ຢ້ານມັນເສຍ. ຜູ້ໃຫຍ່ກໍເວົ້າຢູ່ ຄັນຊິໄປປະນຳນ້ອງບອງ ຢ້ານວ່າ ຢ້ານເສຍນີ້ນັ້ນນະ. ຄັນນຳເຮົານີ້ເສຍ ເຮົາກໍຊິໃສ່ເອງແບບນັ້ນນະ ເພາະວ່າເຮົາຊິຮັບຜິດຊອບທຸກຢ່າງແຫຼະ. ກໍບໍ່ມີຫຍັງຫຼາຍ ຢາກໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນພໍ່ເພິ່ນຢູ່ຝັ່ງໄທ ແລະ ຢູ່ກຸງເທບ ບາງກອກຫັ້ນນະ. ເຄີຍໄດ້ຍິນບໍ່? ບໍ່. ກຸງເທບ. ບໍ່. ເຄີຍໄດ້ຍິນ? ບໍ່. ບໍ່ເຈັບນີ້ເຄີຍໄດ້ຍິນ ເຄີຍໄດ້ເບິ່ງໜັງ ແຕ່ບໍ່ເຄີຍໄປ. ແຕ່ວ່າໃຫ້ນ້ອງຂອບອົກຂອບໃຈ ພໍ່ເພິ່ນຢູ່ກຸງເທບ. ນ້ອງຂໍຂອບອົກຂອບໃຈຫຼາຍໆເດີ ພໍ່ໃຫຍ່ໃຈບຸນ ທີ່ເອັນດູເມດຕານ້ອງ ແລະ ສົ່ງເງິນໃຫ້ນ້ອງ ຊື້ຝາກເຄື່ອງໃຫ້ນ້ອງນຳເດີ. ນ້ອງຂໍຂອບໃຈ. ຂໍໃຫ້ພໍ່ໃຫຍ່ໃຈບຸນຢູ່ດີມີແຮງ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຫຼືວ່າເຮັດວຽກງານຫຍັງກໍຂໍໃຫ້ລາບໃຫ້ລື່ນກວ່ານີ້. ນອນໃຫ້ໄດ້ເງິນໝື່ນ, ຕື່ນໃຫ້ໄດ້ເງິນແສນ, ມີແຕ່ຄວາມສຸກ, ຄວາມຈະເລີນຮຸ່ງເຮືອງ, ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມເດີ. ສາທຸ. ໂດຍ ມື້ນີ້ອ້າຍກໍ ຂອບໃຈອ້າຍເຈັບນຳເດີ ທີ່ມາຫານ້ອງ, ສົ່ງເງິນໃຫ້ນ້ອງຊື້ຂະໜົມກິນ. ມັນກໍບໍ່ໄດ້ຫຼວງບໍ່ໄດ້ຫຼາຍ, ນີ້ກໍ 50 ປາຍນິດໆຊື່ໆ. ກິນແລ້ວບໍ່ຂະໜົມ? ຖິ້ມແລ້ວບໍ່ຈັກ? ນີ້ເດ້ ກິນບໍ່ລົງ ດີໃຈ. ກິນບໍ່ລົງ ດີໃຈ. ໂດຍ. ເອົາວ່າຖອກໃຫ້ສະໃພ້ໃຫ້ເອື້ອຍ ສຸດທ້າຍສະໃພ້ຕົວເອງ ພີ່ນ້ອງເນາະ. ມີແຕ່ວ່າເຮົາຊິລົງໄປເບິ່ງໃໝ່ກ່ອນ ອັນໃດຄິດວ່າມັນບໍ່ພໍ ຊິໄປຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າ ມີແຕ່ສ່ຳນີ້ ແລ້ວກະເພີ່ມເຕີມນີ້ມີຫຍັງແດ່ ເຮົາຊິຊື້ເພີ່ມ ພີ່ນ້ອງເນາະ ເພາະວ່າງົບກໍເລີ່ມເຂົ້າມາ ເຂົ້າມາແລ້ວ ພີ່ນ້ອງເນາະ. ໄປ. ໂດຍ. ໄປ ໄປ ພີ່ນ້ອງເນາະ ເບິ່ງໄມ້ກ່ອນ. ນີ້ ເສົານີ້ບໍ່? ໂດຍ. ໄອ້ ວ່າໜ້ອຍ ພໍດີແລ້ວສ່ຳນີ້ນີ້. ສ່ຳນີ້. ແມ່ນ ໄມ້ແປ້ນເທົ່ານີ້ນີ້. ນີ້ກໍເບິ່ງ ເສົາເທົ່າໃດ? ຈັກເສົາຢູ່ນີ້? ເຈັດເສົາ. ເຈັດເສົາ. ໂອ້ ເກົ້າເສົາພຸ້ນນະ ພໍດີ. ເກົ້າໄມ້ເກົ້າເສົາ ບໍ່ຕ້ອງເຮັດໃຫຍ່ຫຼາຍ ນ້ອງສາລີໃຫຍ່ເກີນ. ນີ້ ໂອເຄແລ້ວ. ເຮັດນ້ອຍໆກໍໄດ້. ນ້ອຍໆນັ້ນແຫຼະ ງົບນ້ອຍ ນ້ອງບອງວ່າເທົ່າໃດກໍໄດ້. ອັນນີ້ກໍແມ່ນບໍ່? ແມ່ນ. ໂອ້ ຄົບໄດ້ຊັ້ນແປ້ນນີ້. ມີແຕ່ຄັນຊື້ເພີ່ມກໍໜ້ອຍໜຶ່ງ. ນີ້ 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 ຢູ່ນີ້ກໍມີ ນີ້ເດ້. ຄົບ ຄົບແນວໃດ? ໄມ້ແປ້ນ ແອະ ບໍ່ແມ່ນ ບໍ່ແມ່ນເຮົາແອະ ແນວໃດກໍໄດ້ນະ ເຮົາບໍ່ຮູ້ປານໃດນະ ຊ່າງພຸ້ນແຫຼະຊິຮູ້. ຄັນຕົວຢ່າງວ່າເຮົາມີຄົບ ແລ້ວກໍໃຫ້ຊ່າງມາຄິດໄລ່ ອັນໃດທີ່ແບບວ່າບໍ່ຄົບ ເຮົາກໍຊື້ເພີ່ມແບບນັ້ນ. ນີ້ ຕົວໃດ ນີ້ເຮືອນເກົ່າພີ່ນ້ອງ. ກໍມີຢູ່ໄມ້ນະ ເສັ້ນ ໄມ້ເສັ້ນນີ້ບໍ່? ໄດ້ຢູ່ ແຕ່ວ່າເຮົາຕ້ອງຊື້ເພີ່ມຫຼາຍເຕີບນະ. ສັງກະສີແດ່ ຫຼາຍເຕີບຢູ່ພີ່ນ້ອງ ແຕ່ກໍດີ ມັນມີຢູ່ພີ່ນ້ອງ ພໍໄດ້ສົມທົບກັນ. ຄັກແລ້ວບາດນີ້ ແຕ່ງົບທາງບ່າວຕູນຮູ້ແລ້ວບໍ່ ເທົ່າໃດນະ? ຍິນບ່າວຕູນວ່າ 4000. 4000. ໂດຍ. ສະແດງວ່າ 1200 ແລ້ວມີທຶນນະ ບໍ່ເຈັບ 8000 ເດ້. ບ່າວນົງເດ້ ຍັງເນາະ? ຍັງ. ກະຈັກໜ້ອຍແລ້ວກໍມີ ມາກັນ. ໂອເຄ ມື້ນີ້ໄປໃສ? ທຳງານ? ໂດຍ. ວັນເທົ່າໃດກະ? ໄປຊ່ວຍ. ເອົ້າ. ໂທ ຂົາບໍ່ໄດ້ຈ້າງ. ໄປຊ່ອຍ? ໂດຍ. ເຮັດຈັ່ງໃດບາດນີ້ ໄກເນາະ. ພໍ່ເຖົ້າ ເຈົ້າກິນແລ້ວເດີ ຂະໜົມເດີ ຂະໜົມຢູ່ເທິງ ເຈົ້າກິນໂລດເດີ. ບໍ່ເຂົ້າໃຈບໍ່? ໂດຍ. ຕົວຢ່າງວ່າຊິເຮັດ ເຮັດຢູ່ໃສ? ເຮັດຢູ່ນີ້ແຫຼະ. ຢູ່ນີ້? ໂດຍ. ບັດນ້ອງຢູ່ຈັ່ງໃດບັດນີ້? ເຮົາບໍ່ໄດ້ເຮັດເດ້ ແບບໂມເດີນນີ້ບໍ່ໄດ້ເຮັດແຫຼະ ເພາະວ່າພື້ນທີ່ມັນໜ້ອຍເດ້. ແບບໃດກໍໄດ້. ບາງທີບໍ່ງາມເດ້ ເອົາບໍ່? ເອົາ ຂໍແຕ່ເຮັດໃຫ້ໃຫຍ່ກວ່ານີ້ໜ້ອຍໜຶ່ງກໍໄດ້. ມັນກໍໄດ້ ມັນຕ້ອງໃຫຍ່ກວ່ານີ້ແຫຼະ. ອັນນີ້ຊິມີຫຍັງນີ້? ນີ້ຄວາມຫ່າງເຮືອນເກົ່ານີ້. ອັນນີ້ເຮືອນນີ້ບ່ອນຮັບແຂກກໍບໍ່ມີນະ ອຶດອັດ. ອຶດອັດ ບ່ອນເຮົານັ່ງມີແຕ່ບ່ອນນອນຫັ້ນແຫຼະ ແຕ່ວ່າພັບ. ໂດຍ ແມ່ນບ່ອນນອນພໍ່ ຕ້ອງໄດ້ພັບເຊົ້າແລງ. ໂອເຄ ບ່າວເຈັບກໍຊິພະຍາຍາມຫັ້ນແຫຼະ ເຮັດຈັ່ງໃດກໍໄດ້ໃຫ້ນ້ອງໄດ້ໄວໆນີ້ນະ. ແຕ່ວ່າຊ່ວງນີ້ຝົນຕົກນະ ບໍ່ຢາກເຮັດປານໃດ. ແມ່ນ ຄັນນ້ອງຊິຢູ່ໃສບາດນີ້? ບັນຫາມັນຫັ້ນແຫຼະ ເຮົາຕ້ອງຊື້ໃຫ້ມັນຄົບກ່ອນ. ອັນໃດທີ່ບໍ່ມີເຮົາຊື້ໄວ້ ຊື້ໄວ້ແບບນັ້ນ. ຈັກໜ້ອຍວ່າຝົນຕົກນີ້ເວນເດ້ບາດນີ້ ຊິນອນຢູ່ໃສບາດນີ້? ຕົວຢ່າງວ່າເຮົາໝາງອີ່ຫຍັງ ເຮົາຕ້ອງ ມັນຍັງດີ ມີໄຟ ຍັງມີຄົບເບິດແລ້ວພີ່ນ້ອງ. ແຕ່ເຮັດບານໃຫ້ນ້ອງ ນ້ຳໃນກໍມີເບິດແລ້ວແມ່ນບໍ່? ໂດຍ. ມີແລ້ວບໍ່ນ້ຳນີ້? ໂດຍ ມີແລ້ວ. ມີແລ້ວເນາະ. ຄວາມຝັນກໍຢາກໄດ້ແບບນີ້ແຫຼະພີ່ນ້ອງ ບ່າວເຈັບເດ້ ແບບນີ້ ແຕ່ວ່າຍັງດົນຢູ່ ອີກ 10 ຊາດໜ້າຈະໄດ້ ບ່າວເຈັບນະ. ບ່າວເຈັບຜູ້ມີເຮືອນນັ້ນແຫຼະ ຊ່ອຍນ້ອງເພິ່ນກ່ອນນະ. ບາງທີບ່າວເຈັບຖືກເລກກໍມີ ກໍຊິຊ່ອຍນ້ອງເພີ່ມອີກ. ຄັນບໍ່ຖືກກໍຕິດໜີ້ໄວ້ກ່ອນພີ່ນ້ອງເນາະ. ໂອເຄ ຄັນນ້ອງຊິໄປກໍອອກເດີນທາງໄດ້ພີ່ນ້ອງເນາະ. ໄປ ໄປ ຊິໄປໃສກໍໄປ. ບັດນີ້ບ່າວເຈັບກໍຊິຈົບຄລິບກ່ອນພີ່ນ້ອງເນາະ. ນີ້ພໍ່ແມ່ພີ່ນ້ອງເນາະ ມັນນ້ອຍພີ່ນ້ອງ ແຕ່ວ່າຄັນເຮັດນີ້ ເຮົາຊິເຮັດໃຫຍ່ກວ່ານີ້ໜ້ອຍໜຶ່ງ. ອັນນີ້ເຮືອນຄົວຕິດກັນເລີຍ ດຳເບິດພີ່ນ້ອງ. ນ້ອງເພິ່ນວ່າຢາກໄປເລີຍພີ່ນ້ອງເນາະ ມັນດ່ວນນະ. ໄມ້ກໍມີບາງສ່ວນພີ່ນ້ອງເນາະ ແຕ່ມັນບໍ່ພໍພີ່ນ້ອງ ເຮົາຕ້ອງຊື້ໄວ້ກ່ອນພີ່ນ້ອງເນາະ. ອັນໃດ ເພາະວ່າງົບນຳບ່າວເຈັບກໍ 8,000 ບາດແລ້ວ ນຳບ່າວຕູນກໍ 4,000 ສະແດງວ່າ ໝື່ນປາຍພີ່ນ້ອງ 12,000 ບໍ່ແມ່ນ 1,200 ບາງຢ່າງບ່າວເຈັບເວົ້າ 1,200 ບໍ່ແມ່ນເດີ 12,000 ພີ່ນ້ອງ. ເອົາໄປເວົ້າລະ 1,200 ນຳເຮົາ 8,000 ແລ້ວພີ່ນ້ອງ. ນີ້ ກຽມຊິໄປແລ້ວບໍ່? ໂດຍ. ກຽມ ກຽມ. ບ່າວເຈັບກໍຊິຂໍເດີນທາງຕໍ່ພີ່ນ້ອງເນາະ ໄປຫານ້ອງເດີມຄືເກົ່າພີ່ນ້ອງ. ມັນກໍມີຢູ່ນະ ໂອເຄຢູ່ ເຊົ່າສ່ຳນີ້ກໍໂອເຄ ຖ້າມັນໂອເຄກໍຊື້ໃໝ່. ໄປລະ ເອົາເສື້ອກ່ອນ. ໄດ້. ປະມານນີ້ພີ່ນ້ອງເນາະ. ແຕ່ຄັນເອົາງ່າຍກີ້ ງ່າຍກຽງເຕັມປຸດເອົາ ແລ້ວດຶງແຕ່ງ່າຍກີ້ ບອງກໍໄດ້ເນາະ. ເຮັດຈັ່ງໃດລະ ເຮົາກໍຊິຊື້ໄວ້ກ່ອນພີ່ນ້ອງ. ໄປລະ. ເອົ້າ ຢຸດເຮັດຫຍັງອີກບາດນີ້ ຄືບໍ່ໄປ? ໄປລະ. ໃສ່ເສື້ອອີກ ໃສ່ຫຼາຍໂຕແທ້. ບໍ່ໃຫ້ດຳບໍ່? ຮະ? ບໍ່ຢາກດຳ? ໂດຍ. ອົບຜິວ? ບໍ່. ອ້າວ ແຕ່ວ່າໃສ່ເສື້ອຕົວດຽວມັນໜາວນະ. ອໍ ອາກາດໜາວເນາະ ປົກກະຕິ. ຂອບໃຈຫຼາຍໆເດີ ອ້າຍເຈັບທີ່ມາຫານ້ອງ. ໂດຍ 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 ບໍ່ມີຫຍັງ ບ່າວເຈັບກະແນວນີ້ຕະຫຼອດນະ ໄປໃສກະໄດ້ ເພາະວ່າມີທຶນຈາກຜູ້ໃຫຍ່ ເຮົາຕ້ອງໄປຫາຫັ້ນແຫຼະ. ໂດຍ ໄປ ມີແຕ່ວ່າໃຫ້ນ້ອງໄປກ່ອນ. ໄປ ໄປຊ່ອງ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກະຊິຂໍໂຕເດີນທາງກ່ອນເນາະພີ່ນ້ອງເນາະ. ຈັ່ງໃດກະຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີຈາກຝັ່ງໄທ ຈາກກຸງເທບມະຫານະຄອນພີ່ນ້ອງເນາະ. ພໍ່ເພິ່ນຝາກເງິນມາໃຫ້ 5,000 ບາດພີ່ນ້ອງເນາະ ໃຫ້ບ່າວເຈັບ 1,000 ບາດ ເພື່ອໃສ່ນ້ຳມັນລົດພີ່ນ້ອງເນາະ ແລ້ວກະໃຫ້ນ້ອງບອງ 4,000 ບາດພີ່ນ້ອງເນາະ. ຈັ່ງໃດກະຂໍຂອບໃຈຫຼາຍໆເນາະ. ຂໍໃຫ້ພໍ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນພີ່ນ້ອງເນາະ. ຫ້າມເຈັບຫ້າມຈົນ ແລະກະຢາກໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີພໍ່ເດີເນາະ ສາທຸ. ໂອເຄ ບ່າວເຈັບກໍຊິຂໍເດີນທາງໄປກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເອົາ ບາຍບາຍພີ່ນ້ອງເນາະ.